ພີ່ນ້ອງ ຊິໄດ້ກິນນະກະເດບເດີນີ້ເດີ ປູກປີນີ້ໄດ໋ນີ້ ເຫັນບໍ່? ມີໜ່ວຍແລ້ວນີ້ ມີແລ້ວຈ້າ ມີແລ້ວ ກະເດບຂ້ອຍໄດ້ເປັນໜ່ວຍແລ້ວເດີ ເປັນຮວງໜຶ່ງແລ້ວ. ຕົ້ນນັ້ນບໍ່ທັນໄດ້ເປັນ ຕົ້ນນີ້ບໍ່ທັນໄດ້ເປັນ ສີເພີໂປ້ ໂຕນີ້ສົງໄສ ໂຕນີ້ເປັນສີຂຽວ ຊິວ່າ ງາມໆ ພີ່ນ້ອງເອີຍ. ເພິ່ນຕັດຫຍ້າກອງມື້ນີ້ກໍຊິໄປປູກຜັກຂ້ອຍລະນີ້ນະ. ຕູ້ນີ້ນະ ເອົາມາກອງມື້ນີ້ ແລ້ວກໍປູກຜັກ. ໂອ້ ໜໍ່ໄມ້ນີ້ກໍຍາວແລ້ວເວີຍ ພິທິກັດນີ້ ຫັກກິນໄດ້ລະ ສາມຍອດໂດ ສີ່ຍອດ ນີ້ ເປັນຕະຫຼອດ ຫັກຕົວນີ້ເດ້ ຫັກກິນ ຫັກກິນໄດ້ນີ້ ຫັກໄປອົບໄມໂຄຣເວກິນ. ນີ້ ແຕ່ຫົວປີ ນີ້ກໍຫັກນີ້ແໜງມັນອອກມາ ມີສີ່ຍອດ ຫ້າຍອດພຸ້ນ ຕົວນີ້ນະ ປົງຕະຫຼອດໄດ້ເດ້ນີ້ນະ. ນີ້ກໍຫັກແລ້ວ ນີ້ເດ້ຍອດນີ້ ນັ້ນຈະຊິເອົາໄປຂົ້ວກິນກໍວ່າ ຫັກແຕ່ຫົວປີ ມັນເປັນນະກະຫັກກິນ ປະໄວ້ມັນກະຫຼາຍສ່ຳນີ້ລະ ເບິດບໍ່ຕົ້ນຫຼາຍ ມີສີ່ລຳ ຫ້າລຳ ມີຫ້າລຳ ຫ້າຍອດ ໜຶ່ງ ສອງ ສາມ ສີ່ ຫ້າ ຕົ້ນນີ້ ຫ້າລຳ ຫົກລຳ ຫຼາຍໆຢູ່ໄດ໋ພີ່ນ້ອງເອີຍ ຫຼາຍເຕີບຢູ່ໄດ໋ ວ່າກິນຕະຫຼອດເດ້ນີ້ ປາຍຫັກໄດ໋ນີ້ ບໍ່ຄ່ອຍຫັກ ໄປຂົ້ວກິນ ນີ້ ແມ່ນ ອັນນີ້ກໍແມ່ນນີ້ ມີຫຼາຍລຳຢູ່ ຫັກໄປຂົ້ວກິນ. ຊຸມນີ້ອັນບໍ່ໄດ້ຫັກ ປາຍມັນຂຶ້ນເປັນກອງ ຍາມໜາວມາມັນກະໂດກຈັ່ງຊີ້ແຫຼະພີ່ນ້ອງ ບັດຍາມແລ້ງມາມັນຫົວມັນຍັງ ມັນຂຶ້ນມາຄືເກົ່າ ປູກງ່າຍເດ້ ອັນນີ້ນະ ປູກງ່າຍໆ. ຂະໜາດປູກບໍ່ໄດ້ຍາກເດ້ ປູກໄວ້ນີ້ນີ້ ມັນກໍຍັງຊິອອກຫຼາຍຢູ່ ຕົວຜູ້ຕົວປານີ້ຍັງມີຫຼາຍຢູ່ ກະສົມກໍດຽວນະ ບໍ່ໄດ້ປູກຫຼາຍກໍ ນີ້ລະ ມັນຊິຍາກອີ່ຫຍັງພີ່ນ້ອງ ປູກນີ້ ມັນເປັນໝາກເດ້ ຍາມມັນກໍເປັນໝາກນີ້ ມັນສູງ ຍາມມັນເປັນໝາກມັນກໍເປັນໝາກ. ດຽວຄັນບໍ່ຫັກ ດຽວກໍເປັນຍອດອ່ອນໆ ຈັ່ງຊີ້ ຄືຜັກຫວານມາແກງກໍແຊບເດ້ພີ່ນ້ອງ. ນີ້ ຄັນບໍ່ຫັກກໍເປັນດອກຈັ່ງຊັ້ນ ເອົາມາແກງແຊບ ແກງເຮັດໃສ່ປາ ນີ້ ຕອນເປັນດອກອ່ອນໆນະ ແກງກໍແຊບ. ນີ້ ຕົວນີ້ກໍບໍ່ໄດ້ຫັກມັນ ເຫັນບໍ່ນີ້ ຫັກເອົາປາຍອອກ ແຕ່ວ່າມັນມາເກີດຈັ່ງຊີ້ກະ ເກັບໄປແກງໄດ້ ແຊບ. ແກງມັນຊິຫວານໆແດ່ພີ່ນ້ອງ ຫວານ ຂະໜາດກໍມັກຢູ່. ໂອ້ຍ ອັນນີ້ຊິໄດ້ເອົາອັນນັ້ນມາໃສ່ ກະເດບຕົວນີ້ກໍໄດ້ ຕົວນີ້ເປັນດອກເປັນຫຍັງ. ອາຫານການກິນນີ້ໃນສວນຄົວ ຜັກຂະແຍງຂະໜາດກໍງາມໆ ນີ້ຜັກຂາດຂະໜາດເອົາອອກມາປູກ ແຕ່ຖັງມາປູກ ໃສ່ມັນເຕັມນີ້ ປ່ອຍມັນລາມຢູ່ນຳໝູ່ນີ້ລະ ງາມນະພີ່ນ້ອງເອີຍ. ບັກຖົ່ວກະ ໂອ້ຍ ໃນມັນນະ ມັນດົນ ບໍ່ຢາກຊິໄປປູກເດ້. ແມ່ນເບິດນີ້ນະ ບໍ່ໄດ້ປູກໄດ້ປາກນີ້ຂຶ້ນມານີ້ນະ ລົກຖິ້ມກໍຫຼາຍຫຼາຍ ພີ່ນ້ອງ. ສະອອນບໍ່ພີ່ນ້ອງ? ດອກກະທຽມຂ້ອຍ ດອກໃຫຍ່ໆ ເຫັນບໍ່? ສະອອນບໍ່ພີ່ນ້ອງ? ນີ້ລະຊິເອົາໄວ້ເກັບໄປເອົາແນວ ມັນດອກໃຫຍ່ ມັນກໍຫົວໃຫຍ່ ນີ້ ໃຫຍ່ອີ່ຫຼີພີ່ນ້ອງເອີຍ. ປະໄວ້ແຕ່ດອກໃຫຍ່ໆ ດອກນ້ອຍໆ ຕັດຖິ້ມເບິດລະ ຈັກມັນຊິເປັນຫົວບໍ່ກໍບໍ່ວ່າ ຊຸມນັ້ນຕົ້ນນ້ອຍ ງາມອີ່ຫຼີອັນນີ້ນະ ພີ່ນ້ອງເອີຍ. ເບິ່ງເດີ ດອກຂະມຸຂະເໝົາ ຊິວ່າອັນນັ້ນໄດ້ຫອມໄດ໋ ດອກນ້ອຍໆ ຈັ່ງຊີ້ ຂະນ້ອຍຊິມັກເອົາຖິ້ມ ເພາະວ່າຢ້ານເກັບບໍ່ເບິດແລ້ວມັນຫຼົ່ນລົງຫຼາຍໂພດ. ເກັບແຕ່ມັນຍັງອ່ອນຈັ່ງຊີ້. ເວລາປູກ ຂະນ້ອຍກໍປູກອັນນີ້ລະ. ລາງເທື່ອກໍບໍ່ໄດ້ປູກ ມັນໃນມັນຫຼົ່ນລົງ ມັນກໍເກີດອີກຄືຕໍ່ ເຮົາເກັບບໍ່ເບິດຫັ້ນນະ. ເຫັນບໍ່? ຂະໝູຂະເໝົາຢູ່ດອກມັນນີ້. ຂະນ້ອຍກໍວ່າຄິດຢູ່ ຂະນ້ອຍຕັດຮວງດອກມັນນີ້ ມັນຄືເປັນຈັ່ງຊີ້ວະນີ້? ມັນຊິແກ່ຢູ່ວະນີ້? ຕັດຮວງດອກມັນຢາກເຫຼືອງເດີພີ່ນ້ອງເດີ. ຂະນ້ອຍຕັດຫຼາຍເດ້ ຫຼາຍອີ່ຫຼີ ຂະນ້ອຍຕັດນີ້. ຂະນ້ອຍກໍສັງເກດເບິ່ງຢູ່ ມັນຊິເປັນຢູ່ບໍ່ນີ້? ນີ້ ນີ້ ມັນຊິມີຫົວຫຼືບໍ່ ກໍບໍ່ຮູ້. ຄືວ່າເປັນເຫຼືອງໆລົງໄປ ຜິດບໍ່ນີ້? ຄັນມັນບໍ່ເປັນປີໜ້າຊິບໍ່ໄດ້ຕັດເດ້ນີ້. ນີ້ ດຳເຫຼືອງດຳລາຍມັນພີ່ນ້ອງ. ເນາະ ແປກ. ຂະນ້ອຍຕັດເບິດ ຕົ້ນນ້ອຍໆ ນ້ອຍໆ ຂະນ້ອຍຕັດຖິ້ມເບິດນີ້ ເປັນດຳເຫຼືອງໆເລີຍ. ຈັກຊິເປັນຫົວຫຼືບໍ່ເດີ. ຫົວຊິງໄຄ ອັນ ປູກຫຼາຍໆ ຫົວຊິງໄຄ ປີນີ້ປູກຫຼາຍເຕີບຢູ່. ອັນນີ້ມັນເປັນອັນນີ້ບໍ່ ເປື່ອຍ. ນີ້ ດອກໃຫຍ່ແທ້ໃຫຍ່ວ່າ ແຕ່ວ່າຫອມບໍ່ຫອມໄດ໋. ອັນນີ້ກໍຫອມຄືກັບອັນຫົວມັນໄດ໋ນີ້. ເຫັນບໍ່ ແນມໄປຕິພຸ້ນ ຂາວໂຈກໂພກຢູ່ພີ່ນ້ອງ. ດອກກະທຽມທາງນັ້ນ ຈົ່ງໄວ້ແຕ່ຫົວດອກໃຫຍ່ ຕັ້ງໃຫຍ່ໆ ຈົ່ງໄວ້. ຕັ້ງໃຫຍ່ໆນະ ຈົ່ງໄວ້ ບໍ່ໄດ້ຕັດດອກ ຕົວນ້ອຍໆຊິຕັດ. ນີ້ເດ້ ທີ່ຂະນ້ອຍຫຼົກອອກ ມັນຢູ່ແຄມຮົ້ວຫຼາຍ ຫຼົກອອກນະ. ວ່າຍາມນັ້ນມັນຊິຫຼົກບໍ່ໄດ້ ເພາະວ່າຍາມມັນ ນີ້ເດ້ ກີບມັນນະ ນີ້ບໍ່ ຫຼົກແລ້ວມັນບໍ່ເປັນຫົວໃຫຍ່ແລ້ວ ເພາະວ່າເຮົາບໍ່ໄດ້ເອົາຫົວມັນອອກເບິດ. ມັນມີຫຼາຍກີບ ມັນກໍເລີຍອອກເປັນກີບໃຜກີບມັນ. ຫຼົກປາໆ ບາດນີ້ເພິ່ນຢາກເອົາມາໃສ່ແກງໃສ່ຫຸງຜັດນັ້ນຜັດນີ້ ກໍມາເອົາຢູ່ນີ້ແຫຼະ. ມັນຂຸດບໍ່ໄດ້ຍາມນັ້ນນະ ຫຼົກບໍ່ໄດ້ ເພາະວ່າຫົວມັນຄ່ອນແລ້ວຫັ້ນນະ. ຫຼົກອອກກ່ອນ. ໂຕຊິບໍ່ເອົາໄມ້ມາຄ້ຳບໍ່ນີ້ ໝາກແອັບໂປ້ຂ້ອຍ ຕົ້ນໝາກແອັບໂປ້ຂ້ອຍນີ້ນະ. ຊິບໍ່ໄດ້ເອົາໄມ້ມາຄ້ຳນີ້ບໍ່ ຊິວ່າກອງລົງພຽງດິນເພິ່ນວ່າເດ້. ຫຼາຍໆເດ້ພີ່ນ້ອງ ພຸ້ນນະ. ບໍ່ແມ່ນແອັບໂປ້ຂຽວເດີ ແອັບໂປ້ແດງ. ມັນເລີ່ມຊິສຸກແລ້ວເດ້ ນີ້ເດ້ ນີ້ເດ້ ມັນເປັນສີພິງຂຶ້ນມາລະ ຊິສຸກລະ ມັນແກ່ລະ. ອັນນີ້ເຫັນບໍ່? ມັນເລີ່ມຊິເປັນໜ່ວຍແດງລະ. ບໍ່ແມ່ນໝາກແອັບໂປ້ຂຽວດອກ ອັນນີ້ແອັບໂປ້ແດງ ເລີ່ມແດງລະ. ມີຫຼາຍໜ່ວຍແດງເລີຍ. ໝາກໜ່ວຍບໍ່ໃຫຍ່ຍ້ອນຫຍັງ? ຂະນ້ອຍບໍ່ໄດ້ໃສ່ຫຍັງມັນ ຂະນ້ອຍເຮັດຕາມທຳມະຊາດຂອງມັນ. ມັນໜ່ວຍບໍ່ໃຫຍ່ ໜ່ວຍພໍສ່ຳກຳປັ້ນນີ້ລະ ສ່ຳນີ້ລະ ສ່ຳກຳປັ້ນເດັກນ້ອຍນີ້ແຫຼະ. ງາມອີ່ຫຼີ ເປັນພວງນີ້. ມັນຫວານໂພດ ແອັບໂປ້ໂຕນີ້ຫວານ ຫວານມັນ ກອບ. ຫວານຫຼາຍກະບໍ່ອັນນັ້ນ ຫວານແຊບຢູ່ດອກ ແຕ່ວ່າກິນຜູ້ດຽວ ຜົວກິນບໍ່ໄດ້ ຂະນ້ອຍກິນຜູ້ດຽວ ແຊບ ແຊບ. ແຕ່ວ່າກິນຜູ້ດຽວມັນກໍບໍ່ເບິດ ເກັບໄວ້ເບິດປີໄດ໋. ຂະນ້ອຍກໍເກັບໃສ່ຖັງມັນໄວ້ ເກັບໃສ່ຄຸແລ້ວ ນ້ອຍແລ້ວໄປເຂົ້າໄວ້ຕູ້ເຢັນນັ້ນ ເບິດປີກໍບໍ່ເນົ່າ ເພາະວ່າເຮົາບໍ່ໄດ້ໃສ່ປຸຍ ບໍ່ຊ້ຳບໍ່ບວບ ຍັງກິນໄດ້ຄືເກົ່າ ກອບຄືເກົ່າ. ນີ້ລະທີ່ເຂົາວ່າເອົາມາປູກຢູ່ໂຕນັ້ນນະ ສົ້ມຫວານໂຕນັ້ນນະ ກັນນະມັກໂຕສົ້ມຫວານນະ ແອັບໂປ້ນະ ແຊບ. ແຕ່ວ່າບໍ່ມີໃຜກິນນຳ ມັນກະ ກິນບໍ່ເບິດ ກິນຜູ້ດຽວ ຜົວລະກະມັນຫວານຫຼາຍ ເພິ່ນກະບໍ່ຢາກໃຫ້ກິນ ຫວານອີ່ຫຼີດອກນີ້. ໂອເຄພີ່ນ້ອງ ຢູ່ດີມີແຮງເນາະພີ່ນ້ອງເນາະ ຈັກໜ້ອຍຊິໄດ້ມາເກັບດອກກະທຽມນຳກັນອີກພີ່ນ້ອງ. ດຽວບໍ່ດົນແລ້ວ ຈັກໜ້ອຍກະໄດ້ເກັບແລ້ວດອກກະທຽມ ເກັບດອກແລ້ວບາດນີ້ ຕົ້ນມັນຕາຍລົງໜ້ອຍໜຶ່ງ ຫ່ຽວເຫຼືອງໜ້ອຍໜຶ່ງ ກະຊິມາເກັບຫົວບາດນີ້ນະ ມັນມີຫຼາຍຂັ້ນຕອນຢູ່. ໂອເຄພີ່ນ້ອງ ຢູ່ດີມີແຮງພີ່ນ້ອງ ເອົາ ບາຍ.